ສະບາຍດີພໍ່ແມ່ພີ່ນ້ອງປ້ອງປາຍສູ່ຜູ້ຄົນ, ພົບກັບຂ້ອຍໝູ່ຄົນດີຄົນເດີມກັບຈານວຽງເຊັ່ນເກົ່າເຊັ່ນເຄີຍ. ມື້ນີ້ເຮົາຊິໄປຊອກຫອຍກັບຊອກປູເນາະ. ໂລເຄຊັນກໍຄືນາທີ່ເຮົາມາກ່ຽວເຂົ້າ, ເຮົາມາຫາເບິ່ງວ່າເຮົາຊິໄດ້ຫຍັງແດ່. ດຽວເຮົາຊິໃຫ້ຈານວຽງນຳເນາະ, ໃຫ້ຈານວຽງເປັນຄົນຫາ. ໂກ້ ໂກ້. ໃນຂະນະນີ້ຈັ່ງໃດຈານວຽງ? ໂອ້ ເຫັນປູແລ້ວທ່ານຜູ້ຊົມເນາະ. ໂອ້ ເຫັນປູແລ້ວທຸກຄົນ. ເຫັນປູແລ້ວ. ໃສ່ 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 ໃສ່. ເອີ ເຫັນບໍ່ທຸກຄົນ? ເກັບຫອຍເກັບປູເນາະ. ຊະນີ້ ໄປຈັບເອົາກໍໄດ້. ໄດ້ບໍ່ ເຫັນບໍ່ທຸກຄົນ? ນີ້ ໜຶ່ງແຕ້ມ. ນີ້ເນາະ ຄົນຊອກຫອຍເຮົາ ໜຶ່ງແຕ້ມນີ້. ກະວ່າຊິໄດ້ຫຼາຍບໍ່ຈານວຽງມື້ນີ້? ໂອ້ ແນ່ນອນ ຕ້ອງເຕັມກະລະມັງເນາະ ກະລະມັງເນາະ. ເຕັມກະລະມັງ. ນີ້ໆ ເຮົາໄປເບິ່ງຢູ່ຮ່ອງເມືອງນັ້ນເລີຍ. ເຫັນບໍ່? ໂອ້ ຄົນປາຫຼາຍ. ນີ້ ເຫັນປານ້ອຍບໍ່ທຸກຄົນ? ໂອ້ ປູໂຕໃຫຍ່ນະ ພຸ້ນນະ ພຸ້ນນະ ສາມໂຕພຸ້ນນະ. ສູງບໍ່? ເລິກບໍ່? ພຽງຂາມຶງນີ້ຕິ. ໄປທາງນີ້ເນາະ. ນີ້ຫອຍວຽງ ປາດ ຫອຍໂຕໃຫຍ່ ຫອຍໂຄດໃຫຍ່ເລີຍທຸກຄົນ. ຂໍວ່າ ອູ້ ປາ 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 ທຸກຄົນ. ນີ້ຫອຍບັກຫຼາຍນີ້ ເກັບມາຈາກນີ້. ນີ້ ບຸນ ນີ້ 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 ຕາມຶງຊິຕຳວ່ານະ. ນ້ອຍກໍເອົາ. ນີ້ ນີ້ ນັ້ນກໍແມ່ນນັ້ນນະ. ນີ້ ໂຕນັ້ນນີ້ ໂຄດພໍ່ໂຄດແມ່ຫອຍໂຕນັ້ນ. ແມ່ນ ມາ ປົດມາ ປົດອອກເລີຍເກີບນະ ບໍ່ໃສ່. ນີ້ ຫັ້ນກໍຫອຍນີ້ ມັນບໍ່ເອົານະ ວຽງ ທາງຫຼັງມຶງນະ ເຄິ່ງຂາວພຸ້ນ. ເບິ່ງໂຊທ່ານຜູ້ຊົມເບິ່ງເດີ້. ນີ້ ໄດ້ຫຼາຍໂຕເຕີບເນາະ ເກີບຈານວຽງ. ຫ່າງຫາຍຈາກການເຮັດຄລິບຫາກິນດົນຫຼາຍລະ ດົນເຕີບເນາະ. ໃສ່ປູໄປໃສລະ? ຫອຍບັກຫຼາຍ ມັນໄດ້ຈັກໜ່ວຍ? ວັນນີ້ມັນຊອກເບິ່ງຫອຍເນາະ. ການຫາກິນຫອຍນີ້ກໍເປັນວິຖີຊີວິດແບບອັນ ຊາວລາວອີສານທົ່ວໄປເລີຍເນາະ. ຄ່ຳມາແລງມາເຮົາກໍຫາກິນ. ການຫາຫອຍ ຊອກປູ ຊອກປານີ້ຈະເປັນວິຖີຊີວິດຂອງຄົນອີສານ. ນີ້ເດ້ ໂຕໜຶ່ງນະ ໂຕໃຫຍ່ນີ້. ນີ້ ເສັດແລ້ວເນາະ ຈານວຽງ ສຳພາດເດ້. ໂອ້ໂຫ ຮ້ອນຈິງ ມີນ້ຳບັກເລີຍເນາະ. ນີ້ຫອຍ ເອົາໄດ້ປາເລີຍ. ໂອ້ ໂຕໃຫຍ່ໄດ໋. ປານ້ອຍເຮົາຊິບໍ່ເອົາເນາະ ເອົາປ່ອຍກັບເນາະ. ເສັດແລ້ວເນາະ ຈານວຽງ ຕຶງຫຼາຍເນາະ ຕຶງຫຼາຍເນາະ ນີ້ເນາະ. ໝາຍແລກແລກໝານເນາະ ເປັນໝາຍແລກຂອງເຮົາເນາະ. ປູນ ຮ້ອນຕິ. ເອົ້າ ກູຄິດວ່າມຶງຊິລອຍນ້ຳໄປເລີຍເນາະ. ລົດ ເນາະ ເຮົາມາຕໍ່ໝາຍຕໍ່ໄປເນາະ. ໂຊ ໄປຕໍ່ໝາຍຕໍ່ໄປ. ຄລິບນີ້ເຮົາຊິເຮັດບໍ່ ມີບໍ່? ໂອ້ ມີແຕ່ປູເນາະ. ປູ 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 ປູເດັດໆ ກ້າມເດັດນັ້ນ. ເອົາ ຄອມເຮີ້ຍ ມັນໄຕ່ເດ້. ໄດ້ສ່ຳເນາະ ໄດ້ບໍ່ເນາະ ໄດ້ບໍ່? ເດັດກ້າມເດັດຂາມັນອອກໄດ້ເຮີ້ຍ ແຕ່ມັນອອກເດ້. ແລ້ວມຶງຈະກິນອະໄລມັນ? ເອົາເດັດກະໃສ່ນີ້ຄືນສົມ. ໄປ ຍ່າງໄປພຸ້ນ. ໄປ ເຮົາຊິຍ່າງນຳທາງໄປກ່ອນເນາະ. ຄລິບນີ້ເຮົາຊິຖ່າຍເບິ່ງຍາວໆ ແບບບໍ່ຕັດບໍ່ຕໍ່ເລີຍ. ເດ້ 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 ກູຢາກສັບຕົກນ້ຳໃຫ້ເວີຍ. ໄປ ເດັດກ້າມເດ້. ສອນວິທີເດັດກ້າມປູເດ້ເນາະ. ຂາເດ້ ເບື້ອງໜຶ່ງ ປາກໜຶ່ງ ຫັກອອກເບິດເລີຍ. ຊິບໍ່ໃຫ້ເຮັດເນາະ ບາງທີອັນໂຫດຫຼາຍຢູ່. ຕົວນີ້ມີບໍ່? ນີ້ ຢື້ເອົາກໍໄດ້ນະ. ໂອ້ໂຫ ເຫັນບໍ່? ຈ້ະ ນະ ເຫັນບໍ່? ຕົວໃຫຍ່ອະ ເຫັນບໍ່ນີ້? ນ້ອຍ ຈະມີຫອຍເດ້ ເຫັນບໍ່? ນີ້ທຸກຄົນເຫັນງູບໍ່? ນີ້ເຮົາຊິຊູມໃຫ້ເຫັນນະ ເຫັນ. ຈະກາງເທິງໜ້ອຍນີ້ນະ ຊ່ວງເບິ່ງງູນະ ງູນ້ອຍເນາະ ມັນຈະເປັນງູປ່າ ງູດັງແຮ່ເນາະ ຄົນໄທເອີ້ນເນາະ. ອັນຕະລາຍເນາະ ໄປເຮົາຕ້ອງລະມັດລະວັງເນາະທ່ານຜູ້ຊົມເນາະ ໄປຕາມໄຮ່ຕາມນາແນ່ນອນ ມັນຕ້ອງມີງູຫຼາຍ. ຈະມີວ່າມີງູຫຼາຍວ່າຊັ້ນ ຕາມໄຮ່ຕາມນາ ໄມ້ ເຫັນປູບໍ່? ເຫັນປູບໍ່? ເຂົ້າໄປແລ້ວ ໄປໄດ້ບໍ່?ຈານວຽງເຫັນປູແລ້ວເນາະ ພີ່ເອີຍ ມັນຂີ້ເຂັບບໍ່? ລະວັງເນາະ ທຳມືຊະ ນີ້ຈານວຽງເຫັນປູແລ້ວ ປາດ ໂຕໃຫຍ່ວຽງ ປູ ເອົາວິກມາ ປູ ເຫັນບໍ່ ກົ້ນປູ ຕາຍຫວາ? ອຸ້ຍ ຍັງບໍ່ຕາຍເຫຼີ? ໄດ້ຢູ່ ເປັນໄງ ເຫັນບໍ່ທຸກຄົນ? ເອົ້າ ຫັກຂາຫັກອັນນັ້ນມັນເດີ ເດີ. ຈ້າ ວ້າ ປູຫຼາຍເນາະ ໂອ້ຍ ປູຫຼາຍ ຢ່າໄດ້ວິ່ງ ໂຕໃຫຍ່ ອອກແລ້ວຫວາ. ນີ້ຈານວຽງເຫັນປູອີກໂຕໜຶ່ງແລ້ວເນາະ ມັບ ບໍ່ໄດ້. ໂອ້ ເຊຍ ເຊຍ ອີ່ເອີຍ ເນາະ ເກືອບບໍ່ຂ້າມນະທຸກຄົນ ເນາະ ທ່ານຜູ້ຊົມເນາະ. ນີ້ ໂອ້ ປູຊິອອກແລ້ວເນາະ ນີ້ ນີ້ ວິທີຈັບປູຕ້ອງຈັບແບບນີ້ເນາະ ບໍ່ຢາກໃຫ້ມັນລີບມືເນາະ. ໂອ້ ຫາເບິ່ງເນາະ ຫຼາຍເກີນໄປ. ເຮົາຊິເຮັດເມນູຫຍັງເນາະ? ແນ່ນອນເນາະ ຕ້ອງ ນີ້ເນາະ ວິທີຈັບປູເນາະ ນີ້ ໂອ້ ປູສີຊົມພູເນາະ ໂອ້ ໂຄດງາມເລີຍ. ແອກໄດ້ ແອກໄດ້ ເບິ່ງ ໂອ້ ອັນນີ້ຫອຍທາກ ຄົນ ໂອ້ ໂຕໂຄດໃຫຍ່ເລີຍ ຜູ້ໃດບໍ່ທັນເຫັນຫອຍທາກ ເຄີຍເຫັນບໍ່? ນີ້ກໍໂຕນີ້ ແມ່ລູກກັນເລີຍເນຍ ມັນກໍມີຫອຍທາກຫວາ ບອກມຶງເກັບລ່ອງລົງເລີຍ ມັນນະ ນີ້ ບັກຫຼາຍ ປຽກໜາວ ໂອ້ ຕາຍໜາວ. ເດໆໆ ລົມແລ້ວ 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 ນີ້ເດໆ ສອງໂຕໃຫຍ່ນີ້ ເຈົ້າ ນີ້ ເຊວ ນີ້ ສອງໂຕເອົາກັນນີ້ ນີ້ ນະ ນະ ຕາຍ ນີ້ ຫອຍມີເພດສຳພັນກັນ ນີ້ໆ ຫຼາຍໆ ໂຕນີ້ແຫຼະມີຫຼາຍເນາະ. ເຂົາແນະນຳວ່າວິທີເກັບຫອຍນະ ເຮົາຕ້ອງມາເບິ່ງຢູ່ຜັກບຸ້ງເນາະ ຜັກບົ້ງເນາະ ຜັກບຸ້ງ ໄທເຂົາຮຽກວ່າຜັກບຸ້ງນະຄັບ. ຈະມາຊິມເນາະ ຄົນອີສານ ຄົນລາວເອີ້ນວ່າຜັກຫຍັງ? ບົ້ງ ບົ້ງ ນີ້ຢູ່ຫັ້ນ ເອົາມືເປົ່າອັນນັ້ນໃຫ້ ກູບໍ່ເຫັນເລີຍນະ ສົມມຸດວ່າ ເອົາໝົດເລີຍ ໜ່ວຍ ນີ້ ໄປ ຕໍ່ໄປ ກູຊິຈັບໄປດອກອັນນັ້ນ ເຮີ້ຍ ຍົນນະປູນະ ຢາກໄດ້ຫອຍ ບໍ່ໄດ້ຢາກໄດ້ປູ. ນີ້ຮອດເບິ່ງນ້ຳໃຫຍ່ແລ້ວເນາະ ນີ້ໂຕໜຶ່ງຊະ ໂຕໜຶ່ງ ນີ້ ອ້າວ ຍັງວ່າຈຸ້ມໆຢູ່ ມັນກໍໃສ່ເບັດບະ ເອີ ກູໄປເບິ່ງ ສຽງຄືມີປາເລີຍທຸກຄົນ. ມັນກິນປາ ສະບາຍຈານ. ຈັກໜ້ອຍເຮົາກໍຊິໄດ້ເກັບຊ່ອຍຈານວຽງຫັ້ນເນາະ ຈານຊິໂດດໂຊທ່ານຜູ້ຊົມນະ. ເຊື່ອ ເບິ່ງ ເຮົາເບິ່ງຮ່ອງນີ້ ໜ້າຈະມີຫອຍທຸກຄົນ. ຕາມທີ່ຂ້ອຍປະສົບການມີ ໂອ້ ສະນີ້ແຮ່ງມີຫຼາຍກວ່າຊ້ຳເຮີ້ຍ. ນີ້ເນາະ ອັນນີ້ຈະໄປ ເຮີ້ຍ ງູ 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 ງູນ້ອຍ. ຂອງແມ່ມັນຂຶ້ນ ອຽນ ບໍ່ແມ່ນ ອຽນ ເອີ ງູ ອຽນ ຈານວຽງເຮັດເປັນອຽນນະ. ອໍ ໂທ້ ປາຫ້ອຍ ຊວນແມ່ ຊວນປູ ບໍ່ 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 ຄັນຫົກມັນໄຕ່ ຈະອຽນໄປຊະມຶງກໍ ນີ້ ນີ້ ມັນມາເລີຍ ນີ້ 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 ເອົ້າ ມັນຂຶ້ນມາແລ້ວ ມັນຂຶ້ນມາ ມືຕີນມຶງແລ້ວ ມືຕີນມຶງ ນີ້ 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 ຫົວມັນນີ້ ນີ້ ໄລ່ ມາຮີ້ ມາຮີ້ ມັນຊິມາເກັບຫ້ອຍນີ້ເນາະ. ໄປເລີຍ. ເອົາ ຖ່າຍດີໆແມ້ ຕາກ້ອງນີ້ຈັບສະນັ້ນແນ່ນອນ. ໂອ້ຍ ເມຍ ເມຍ ເອົາ ເຮີ້ຍ ຈັບດີໆແມ້ກ້ອງ. ເຫັນບໍ່? ງູຫຍັງ? ງູຫຍັງ? ໂຕຫຍັງນີ້? ເຮີ້ຍ ເຮີ້ຍ ໂຕໃຫຍ່. ເຮີ້ຍ ມັນກິນຫຍັງຫວາ? ກິນປາ. ມານີ້ ນີ້ ຊິໃຫ້ ກູໃຫ້ ກູໃຫ້. ເຮີ້ຍ ມີໂຕນ້ອຍຫັ້ນ ແນມມາໄວ້. ທຸກຄົນເຫັນງູກິນປາບໍ່? ນີ້ກຳລັງຊິເຂົ້າເມືອປາຄໍ່ເນາະ. ແມ່ນປາຄໍ່ເຮົາເຫັນມື້ກີ້ຊ້ຳຫື ໃສ່ດຽວກັນເລີຍ. ນີ້ໆ ເພິ່ນເຫັນບໍ່? ລະວັງເດີທຸກຄົນເນາະ. ຕອນຄ່ຳຕອນຄືນແບບນີ້ຄວນລະວັງເນາະ. ທັງງູນີ້ເນາະ. ຢຽບມັນເນາະ. ມຶງຢຽບມັນເດີ. ຢຽບມັນ. ສັດເອີຍ. ຢຽບແລ້ວມັນເຕະ ມັນວ່າກັນເລີຍ. ຄືພໍອາຈານວຽງຕົກໃຈເລີຍເນາະ ມັນກຳລັງກິນປາຢູ່. ໄມ້ນະ. ນີ້ໆ ນີ້ ໄດ້ແຕ້ມໜຶ່ງ. ນີ້ໆ ນີ້ ນີ້ ກູເຫັນແລ້ວ. ໄປເລາະກາງນາເນາະ. ອັນນີ້ບິງມຶງ ບ່ອນນີ້ແຫຼະ ກູຊິໄປຊິຍ່ວງນີ້ນະ ບ່ອນນີ້ນະມັນມີນະ. ຈະໄດ້ນະ ເຈົ້ານຽງ. ໂອ້ ຕອນນີ້ຄືໜ້າກົວ. ເບິ່ງຢູ່ລຸ່ມນະ. ບໍ່ມີ ມີກໍຢູ່ຫ້ອງນ້ຳຫັ້ນ. ໄປ ໄປເບິ່ງໜ້າມຶງໄປ. ໜ້າກູແຮ່ງບໍ່ມີ ໄປ. ຊ່ວງນີ້ແຫຼະ ເຮົາຊິໄປຊອກຫ້ອຍເນາະທຸກຄົນ. ແຕ່ວຽງ ຈານວຽງຢ້ານງູຢູ່ເນາະ. ວິ່ງໄປເລີຍຄັບ ຈົບ ວິ່ງໄປເລີຍ. ງູໂຕສ່ຳຂີ້ແມວຍັງຢ້ານເນາະທຸກຄົນ. ໄປຮີ້ ໄປຮີ້ ມຶງມາຮີ້ແມ ກູຊິຈັບ ມຶງຈັບກ້ອງຢູ່ຝັ່ງນີ້ຫາ. ເກັບມາເລີຍ. ແລ້ວກູຊິເກັບຊະດາ. ໂອ້ ໃສ່ເລີຍ ມຶງກໍຖ່າຍໄປເລີຍ. ອີສ່ຽວ ມຶງມາຈັບອັນນີ້ນະ ມາຢືນຢູ່ພີ້ນະ. ມັນຢ້ານງູເນາະຄົນເນາະ. ເກັບຫ້ອຍດີກວ່າເນາະ ສົນໃຈຈັ່ງນັ້ນເນາະ. ບໍ່ ເອົາເບິດນີ້ກວ່າ. ມາຫາເບິ່ງກັນນະ. ໂອ້ ນີ້ໂຕໂຄດໃຫຍ່ເລີຍທຸກຄົນ. ວຽງ ມຶງຫຸບປາກວຽງ. ເລາະຊອກປູຊອກປາດີກວ່າເນາະ ບໍ່ຕ້ອງສົນໃຈຈານວຽງ ມັນເປັນຄົນເສຍເສັ້ນໄປແລ້ວ. ນີ້ໂຕນີ້ ອຸ້ມປາຫຍັງກໍວຽງ. ນີ້ເນາະ ຄົນ ນີ້ ນີ້ໂຕໜຶ່ງ ສາມໂຕ. ໂອ້ ຢູ່ນີ້ເດ້ ໂຕໜຶ່ງ ມີຫຼາຍແທ້ວະ. ເອົາວິ່ງເດ້. ເອີ ສັດ ເຮົາລືມວິ່ງ. ໂອ້ ເອົາອັນກ້ອງມາດຽມຄັກເນາະ. ກ້ອງເອົາເຕີມປູ. ນີ້ນະ ໃນຫຼາຍເຕີບ. ນີ້ເຫຼືອ? ໃນຂະນະນີ້ເຮົາກຳລັງຊິເມືອແລ້ວເນາະ. ນີ້ໆ ມັນຢູ່ນັ້ນ. ເຈ້ຍ ຊະນີ້ ຈອກນີ້. ຄືຈະໄດ້ເນາະ ເກືອບທີ່ຊວນຂ້ອຍມາຊອກປູມາຊອກຫອຍ. ຢູ່ເຮືອນກໍເຫງົາເນາະ ບໍ່ມີເຖົ້າແກ່ຈີນໃຫ້ລົມເນາະ. ຢູ່ເຮືອນກໍເຫງົາ ຄັນມີເຈົ້າມາລົມຊິດີກວ່ານີ້ແມ່ນບໍ່? ແມ່ນບໍ່? ບໍ່ແມ່ນເດີ ຂ້ອຍມີເມຍແລ້ວເດີ. ຮັກເດີເມຍ ຈຸບມົວ ຈຸບມົວ ຮັກເດີເມຍ. ຂ້ອຍບໍ່ມີເດ້ທຸກຄົນ ສົນໃຈຕິດຕໍ່ໄດ້ເນາະ. ຕິດຕໍ່ທາງໃດເນາະ? ທາງໃຈ. ທາງບລູທູດກໍໄດ້ວະ. ໄປເກັບຝັ່ງນັ້ນໄປ. ໄປ ໄປ ໄປ. ເກັບຂອງບໍ່ນີ້ເນາະ ບໍ່ນີ້. ຫຶ? ເກັບນີ້ນະ ບໍ່ນີ້ນະ. ໄດ້ໜ້ອຍເດ້ສຸ. ມັນຄືບໍ່ມີຝົນຕົກ ບໍ່ມີນ້ຳບໍ່? ໂອ້ ອັນນີ້ແມ່ນນ້ຳເມືອງ ອັນນີ້ຈະເປັນນ້ຳຊົນລະປະທານເຂົາເດ້. ນ້ຳນີ້ນະ. ນີ້ຈະເປັນຫ່ວງເຂົາເນາະ. ງູ ງູຫຼາຍແຮງທຸກຄົນ. ອັນນີ້ຈະເປັນປ່າເຂົາເນາະ ອັນນີ້ນ້ຳໝອກ ເຂົ້າໜ້າໜາວແລ້ວເຂົາຈະເປັນໝອກ ເປັນສະເໜ່ຂອງຊາວອີສານຊາວລາວເລີຍເນາະ. ຍາມນີ້ມາ ມີແຕ່ຄວາມສຸກ ຍາມລະດູເກັບກ່ຽວ. ເອົາລົດເດີ. ລົດຢູ່ພຸ້ນ. ອັນນັ້ນຄົນເຮົາໄປເອົາຝັ່ງນັ້ນເນາະ ຕອນນີ້ເຮົາເອົາຈານ ເອົາບັກໂມລົງເນາະ. ພໍຫັ້ນນະ. ໂອ້ ເຕັມຂອງນີ້. ພໍໄປ. ພໍກິນແລ້ວຊັ້ນນີ້. ກິນທີດຽວນີ້. ມາ. ແກະເຂົ້າທຸກຄົນ. ຕູບ. ແມ່ນຕູບເນາະ. ເຮົາຊິນອນນີ້ເນາະທຸກຄົນເນາະ ມື້ຄືນ. ໄປຕູບເຮົາພຸ້ນ. ນີ້ ອັນນີ້ຜົນງານຂອງເຮົາມື້ນີ້ເນາະ. ລ້າງຊະ. ເກັບໃຫ້ມຶງເດ້. ໄປເຊົາແລ້ວ ພໍແລ້ວ ພໍແລ້ວ ພໍແລ້ວ. ເອົາລ້າງນະພວກ. ເອົ້າ ປອກສະບິງນີ້ແຫຼະກະລ້າງຊະ. ນີ້ເນາະ ຜົນງານຂອງເຮົາມື້ນີ້. ຕາກ້ອງກໍໄປແຕ່ສອງຄົນ ບໍ່ມີຕາກ້ອງເນາະ. ພວກເຮົາບໍ່ແມ່ນຕາກ້ອງມືອາຊີບເອີຍ. ເອົ້າ ມັນກໍສະຮອກສະພຸຄືນຊະ. ນີ້ເນາະ ມາເບິ່ງຜົນງານເຮົາມື້ນີ້. ໂອ້ ຖືວ່າໄດ້ຫຼາຍພໍສົມຄວນເນາະທຸກຄົນ. ບໍ່ລໍເນາະ ຈະຫາກິນມັນ. ນີ້ ເຕັມຂອງພໍດີເປະ. ນີ້ແມ່ນຂ້ອຍຫາຜູ້ດຽວເນາະ ຈານວຽງບໍ່ເຮັດຫາຫຍັງ. ມັນນີ້ໃສ່ຜ້າພາດຜົມ. ຈານວຽງບໍ່ເຮັດຫາຫຍັງເລີຍ ມີແຕ່ເຮົາຫາຜູ້ດຽວ. ນີ້ຜົນງານຂອງມື້ນີ້. ວ້າວ ວ້າວ ເປັນຈັ່ງນັ້ນໄປເນາະ ຄົນເຮົາເນາະ. ວ່າໄດ້ຫຼາຍພໍສົມຄວນເນາະ ມື້ນີ້ກະເຮົາເອົາພໍກິນເນາະ ກິນເພື່ອຢູ່ ບໍ່ໄດ້ຢູ່ເພື່ອກິນ. ເອົາ ຢູ່ລອດເນາະ. ເອົາ ທຸກຄົນ ມື້ນີ້ເຮົາກໍຊິມາຈູດເຟືອງເນາະ. ເອົາ ຄົນນ້ອຍ ມື້ນີ້ເຮົາຊິມາຣີວິວກັນຈູດເຟືອງ. ໂຄດຮາເລີຍນະທຸກຄົນ. ໂອ້ ໂອ້ ຄ່ອຍປົດດີໆນີ້. EP ໜ້າເຮົາຊິມາເຮັດໄກ່ອົບຟາງເນາະ ຖ້າຂ້ອຍຍັງຢູ່ເນາະ. ບໍ່ຊັ້ນບາງເທື່ອຂ້ອຍອາດຈະບໍ່ໄດ້ຢູ່ນຳບັກໂມເນາະ. ຂ້ອຍອາດຈະໄດ້ໄປເຮັດວຽກເນາະ ຫຼືວ່າໄປຂັບລົດເນາະ. ເອົາ ຍ່າງໄປ ຍ່າງ. ຖ້າຂ້ອຍບໍ່ໄດ້ໄປກໍ EP ໜ້າເຮົາສອງຄົນຈະໄດ້ໄປລັກເປັດລັກໄກ່ພໍ່ເຖົ້າບັກໂມເນາະ ໄປເຮັດໄກ່ອົບຟາງເນາະ. ເພາະວ່າໄກ່ອົບຟາງນີ້ກໍເປັນເມນູໜຶ່ງເນາະ ທີ່ຍອດຮິດເນາະຊ່ວງໜຶ່ງ. ເບິ່ງມື້ໃດວ່າງເຮົາຊິເຮັດຫຍັງ ເຮັດບ່າວບໍ່ຈັກ ໄດ້ໝົດເນາະ. ຄລິບວິດີໂອນີ້ເຮົາກະມາຫາກິນເນາະ ຍ່ອງດີໆ ແມ່ນ ມື້ນີ້ເຮົາກະໄດ້ຫຼາຍພໍສົມຄວນເນາະ. ອັນນີ້ຈະເປັນຫອຍ ການຫາກິນນີ້ ຫາປູຫາຫອຍຫາປານີ້ຈະເປັນວິຖີຊີວິດຊາວລາວ ຫຼືວ່າຊາວອີສານເລີຍເນາະ. ການເດັກນ້ອຍຜູ້ໃດຄິດຮອດບ້ານ ເຮົາກໍມາຢາມບ້ານ ເວລາເຮົາຫາກິນນີ້. ວິດີໂອນີ້ເຮົາກໍຊິສື່ເຖິງ ການຖ່າຍທຳ. ຖ້າຜູ້ຄົນທາງບ້ານເຮັດວຽກຢູ່ໄກຖິ່ນຮ້ອນເນາະ ຜູ້ໃດເຮັດວຽກຢູ່ໄກ ເບິ່ງຄລິບນີ້ກະໜ້າຈະຄິດຮອດບ້ານເນາະ. ເຮົາກະຈະເປັນສື່ກາງໃຫ້ຄົນທາງບ້ານ ໄກບ້ານ ຈະເປັນຄົນລາວບໍ ຄົນອີສານບໍເນາະ. ຖ້າຄລິບວິດີໂອນີ້ເຮົາກະຂໍອະນຸຍາດຈົບຄລິບໄປພຽງເທົ່ານີ້ກ່ອນ ແລ້ວຄລິບວິດີໂອໜ້າເຮົາຊິພາທຸກຄົນໄປເຮັດຫຍັງກະຝາກຕິດຕາມເບິ່ງເນາະ. ຄລິບວິດີໂອໜ້ານີ້ເຮົາໜ້າຈະເຮັດເມນູ ເຮັດຄລິບເຮັດອາຫານ ຫຼືວ່າຄລິບຫຍັງເຮົາກະບໍ່ຮູ້ເນາະ. ຈານວຽງກະໜ້າຈະໄປວຽກແລ້ວ ເຮົາກະຖ້າເບິ່ງເນາະວ່າເຮົາຊິເຮັດຫຍັງເນາະ. ຜູ້ໃດມັກຄລິບນີ້ຝາກກົດໄລກົດ Subscribe ເດີ ຝາກຈານວຽງເວົ້ານຳອັນ FC ກະບໍ່ມີຫຍັງຊິເວົ້າຫຼາຍເນາະ ກະຄືຄລິບນີ້ກະຄືໄດ້ປະຈົນໄພຫຍັງຫຼາຍເນາະ ຄືເຮົາໄດ້ໄປເກັບຫອຍໄປເກັບປູ ລະໄດ້ເຫັນຈຸມງູຈຸມຫຍັງເນາະ. ກະເປັນສິ່ງໜຶ່ງເນາະທີ່ທ້າທາຍຊີວິດເຮົາເນາະ. ກະຊິບໍ່ເວົ້າຫຍັງຫຼາຍເນາະ ກະສ່ຳນີ້ແຫຼະ ກະພໍເນາະ ທຸກຄົນກະອາດຊິຮູ້ເນາະ. ສຳລັບໃຜທີ່ອັນມັກຄລິບນີ້ ຫຼືວ່າອີ່ຫຍັງຕ່າງໆ ກະສາມາດກົດໄລ ກົດ Subscribe ກົດຕິດຕາມເຮົາແດ່ເດີ ເປັນກຳລັງໃຈໃຫ້ເຮົາແດ່. ສອງຄົນນີ້ເປັນເດັກບໍ່ຮູ້ຫຍັງດອກ ກຳລັງສ້າງຝັນນີ້ແຫຼະ.